ສອງ ຕະຫຼອດມາບາງຄົນກໍແມ່ນໄດ້ບໍ່ສະເໝີກັນ, ບາງຄົນກໍແມ່ນໄດ້ຮອດເດືອນ 4 ເດືອນ 5 ເດືອນ 9 ກໍມີ, ບາງຄົນແມ່ນປີໜຶ່ງກໍບໍ່ໄດ້. ອັນນີ້ແມ່ນໃຫ້ສຸກນາລີໃຫ້ຄຳຕອບ, ເພາະທຸກຄົນລໍຟັງວ່າ ປະທານບໍລິສັດຈະສົ່ງເງິນຄືນໃຫ້ພວກເຮົາ, ສຳລັບພວກເຮົາຜູ້ທີ່ຕ້ອງການຖອນມານີ້ແມ່ນຕ້ອງການຖອນໝົດ. ແລ້ວພວກທ່ານຕ້ອງການຖອນບໍ່? ໃຫ້ທ່ານສຸກນາລີຕອບວ່າຈະຖອນໃຫ້ລູກຄ້າພວກເຮົາໃນເວລາໃດ? ມື້ໃດ? ຖ້າບໍ່ຖອນ ຈະໃຫ້ຄຳຕອບແນວໃດຕໍ່ລູກຄ້າ ແລ້ວພ້ອມກັນຊອກທາງອອກ. ມີແຕ່ເທົ່ານີ້ເນາະ ແລ້ວກໍເຊີນທ່ານຕໍ່ໄປເລີຍ. ເຈົ້າ, ກ່ອນອື່ນກໍຂໍຮຽນທີ່ປະຊຸມເນາະ ແລ້ວກະນັບຖືຮັກແພງເນາະ ສະມາຊິກທຸກໆທ່ານ. ຂ້າພະເຈົ້າຂໍອະນຸຍາດລຸກຂຶ້ນເນາະ, ຈັກໜ້ອຍພວກທີ່ຢູ່ທາງຫຼັງຊິບໍ່ເຫັນໜ້າເຫັນຕາປະທານສຸກນາລີ. ເຖິງແມ່ນວ່າເນາະ ຈະຊັງປານໃດກໍຕາມເນາະ, ກໍມື້ນີ້ນີ້ກໍຈຳເປັນຕ້ອງໄດ້ເບິ່ງໜ້າປະທານສຸກນາລີໄປກ່ອນເຕັມໆເນາະ, ເພາະປະທານສຸກນາລີໄດ້ປິ່ນໜ້າໃສ່ບັນດາທ່ານ, ບັນດາທ່ານກໍໄດ້ຫັນໜ້າມາໃສ່ປະທານສຸກນາລີ ແມ່ນບໍ່? ເນາະ, ສະນັ້ນຄຳຖາມທີ່ທ່ານຜູ້ຕາງໜ້າເນາະ ຂອງບັນດາສະມາຊິກທັງເບິດເນາະ ທີ່ເຂົ້າມາຢູ່ໃນຮ່ວມກອງປະຊຸມມື້ນີ້ ທີ່ຖາມອອກມາຫັ້ນເນາະ ກໍຖືວ່າຖືກຕ້ອງແລ້ວເນາະ. ແນ່ນອນ ທຸກຄົນທີ່ເຂົ້າມາໃນນີ້ກໍຄືຈຸດປະສົງດຽວ, ແມ້ກະທັ່ງຂ້າພະເຈົ້າເອງກໍຈຸດປະສົງດຽວກັນກັບຂອງພວກທ່ານເນາະ, ກໍຄືເຮົາຢາກຮູ້ວ່າທຸລະກິດຂອງບໍລິສັດ PS ນີ້ເນາະ ມັນຊິໄປຕໍ່ໄດ້ບໍ່? ຖ້າໄປຕໍ່ບໍ່ໄດ້ ໝາຍຄວາມວ່າເງິນຂອງເຮົາຫັ້ນນະເນາະ ປະທານສຸກນາລີສາມາດຄືນເງິນໃຫ້ປະຊາຊົນໄດ້ບໍ່? ອັນນີ້ຄືຈຸດປະສົງເນາະ ທີ່ພວກທ່ານຍ່າງເຂົ້າມາບໍລິສັດ PS ໃນມື້ນີ້ເນາະ, ເພາະວ່າໃນໜຶ່ງປີທີ່ຜ່ານມາ ຫຼັງຈາກໃບແຈ້ງການຂອງທະນາຄານອອກເດືອນ 8 ເນາະ 2016 ໝາຍຄວາມວ່າກໍຄືບໍລິສັດ PS ຂອງພວກເຮົາຫັ້ນນະ ຖືກໄພທຳມະຊາດເນາະ ຖືກພາຍຸ. ໃນເມື່ອຖືກພາຍຸແລ້ວຫັ້ນນະ ແນ່ນອນມັນກໍຕ້ອງເກີດບັນຫາເກີດຂຶ້ນເນາະ ມີສະຖານະການເກີດຂຶ້ນເນາະ. ສະນັ້ນບັນດາແມ່ທີມການຕະຫຼາດຂອງບໍລິສັດ PS ເນາະ ທີ່ນັ່ງຢູ່ໃນຫ້ອງປະຊຸມແຫ່ງນີ້ເນາະ ແລະ ຕະຫຼອດຮອດບັນດາສະມາຊິກຂອງບໍລິສັດ PS ທີ່ນັ່ງຢູ່ໃນຫ້ອງປະຊຸມແຫ່ງນີ້ ໝາຍຄວາມວ່າທຸກຄົນຫັ້ນນະ ຍ່າງເຂົ້າມາບໍລິສັດ PS ໃນ 2 ປີທີ່ຜ່ານມານັ້ນ ໝາຍຄວາມວ່າໄດ້ມາຟັງແນວທາງ ແລະ ກົນໄກການຕະຫຼາດຂອງບໍລິສັດ PS ເນາະ. ຫຼັງຈາກຟັງແນວທາງເຂົ້າໃຈແລ້ວ ແລ້ວທຸກຄົນຈະຂຽນຄຳຮ້ອງສະໝັກເຂົ້າມາລົງທຶນຮ່ວມກັບບໍລິສັດ PS ດ້ວຍຄວາມສະໝັກໃຈ ແມ່ນບໍ່? ປະທານສຸກນາລີບໍ່ເຄີຍໄປບັງຄັບໃຜໃຫ້ມາລົງທຶນຢູ່ບໍລິສັດ PS. ສະນັ້ນ ຂ້າພະເຈົ້າບອກພວກທ່ານວ່າເນາະ ເງິນທີ່ພວກເຈົ້າມາລົງທຶນຢູ່ໃນບໍລິສັດ PS ນີ້ ກໍແມ່ນກົນໄກການຕະຫຼາດ ແມ່ນທຸກຄົນເຂົ້າມາລົງທຶນໃສ່ຂຸດຄົ້ນຂຸມຊັບເນາະ ກໍຄືບໍ່ຄຳຖາມ ປະທານເນາະ ຂ້າພະເຈົ້າຂໍມີຄຳເຫັນເຂົ້າໄປເນາະ. ເອົາຈັ່ງຊີ້ ຖ້າພວກເຈົ້າບໍ່ມີມາລະຍາດນະ ຂ້າພະເຈົ້າຈະບໍ່ມີຄຳເຫັນ ແລະ ກໍບໍ່ປະຊຸມຮ່ວມກັບພວກທ່ານ. ສະນັ້ນນະ ເຮົາຕ້ອງໄດ້ຕັ້ງກະຕິກາ ແມ່ນບໍ່? ເຮົາຕ້ອງໄດ້ຕັ້ງກະຕິກາກັນ ເຈົ້າຊິເວົ້າຈັກນາທີ ແມ່ນບໍ່? ແລ້ວໃຫ້ປະທານສຸກນາລີນະ ບໍລິສັດເວົ້າຈັກນາທີເນາະ. ຢູ່ໃນກອງປະຊຸມມັນຕ້ອງມີວາລະຂອງກອງປະຊຸມ. ຄັນຊັ້ນຂ້າພະເຈົ້າຈະບໍ່ລົມ ແລ້ວກໍບໍ່ເຈລະຈາໃນມື້ນີ້. ຕົກລົງບໍ່ວ່າຊິຕັ້ງກະຕິກາ ວ່າແຕ່ລະຄົນບໍ່ຕ້ອງຢ້ານວ່າຊິບໍ່ໄດ້ເວົ້າ, ໄດ້ເວົ້າແນ່ນອນ. ເຈົ້າກໍເວົ້າໃນເຫດຜົນຂອງເຈົ້າ, ສ່ວນບໍລິສັດກໍຊິເວົ້າໃນເຫດຜົນຂອງບໍລິສັດ. ອັນນີ້ເນາະ ທ່ານ ເນາະ ຖ້າພວກທ່ານບໍ່ຢູ່ໃນຄວາມສະຫງົບ, ບໍ່ຕັ້ງກະຕິກາໃນການເວົ້າ ຖຽງກັນໄປຖຽງກັນມາ, ໝາຍຄວາມວ່າຂ້າພະເຈົ້າຈະບໍ່ໃຫ້ຄຳຕອບເນາະ ແລ້ວກໍບໍ່ປະຊຸມຮ່ວມກັບພວກທ່ານອີກມື້ນີ້ເນາະ. ສະນັ້ນມັນມີທັງອົງການຈັດຕັ້ງຂັ້ນເທິງເນາະ ມີຮອດເຈົ້າເມືອງ ຈັ່ງຊີ້ຊະ ຈັ່ງຊີ້ຊະ ປະທານສຸກນາລີເນາະ ພວກທ່ານສົມຄວນໃຫ້ກຽດເພິ່ນ. ເຈົ້າ ເຈົ້າ ຮູ້ແລ້ວ ເພາະວ່າຂ້າພະເຈົ້າເອງກໍໄດ້ຢູ່ເມືອງໄຊທານີຄືກັນເນາະ ແຕ່ຢາກໃຫ້ປະທານນັ້ນຟັງພວກເຮົາແດ່ເນາະ. ຈຸດປະສົງທີ່ມາມື້ນີ້ຫັ້ນນະ ພວກເຮົາຫັ້ນບໍ່ໄດ້ມາຟັງການຕະຫຼາດເນາະ. ຂ້ອຍບໍ່ໄດ້ເວົ້າການຕະຫຼາດ ກຳລັງຊິທົບທວນຄວາມຈຳໜ້ອຍໜຶ່ງ ແລ້ວກໍຊິກ່າວຄຳ ຂໍຮຽນນຳເຈົ້າເນາະ ອະນຸຍາດໃຫ້ປະທານເວົ້າຕໍ່ເນາະ ເຊີນປະທານ. ຖ້າເວລາຂ້ອຍເວົ້າແລ້ວພວກເຈົ້າຍັງບໍ່ໃຫ້ກຽດຂ້ອຍອີກ, ສະນັ້ນເວລາເຈົ້າເວົ້າຂ້ອຍກໍບໍ່ຟັງເນາະ. ສະນັ້ນຢູ່ໃນວາລະກອງປະຊຸມມັນຕ້ອງມີໜ້າທີ່ໃຜໜ້າທີ່ມັນ. ໂອເຄບໍ່? ໂອເຄ. ຖ້າໂອເຄຊິເວົ້າຕໍ່. ເວົ້າຕື່ມ ເວົ້າຕື່ມ. ຖ້າເວົ້າສວນຂຶ້ນມາແບບນີ້ ຂ້າພະເຈົ້າຈະບໍ່ເວົ້າເລີຍ. ເວົ້າມັນຟັງສຸດໃຈຫັ້ນ. ເພາະເວົ້າໄປມັນກໍບໍ່ເຂົ້າໃຈເນາະ ເນາະ. ຂ້ອຍກຳລັງຊິເຖິງປະເດັນເນາະ, ແຕ່ມັນຕ້ອງມີທີ່ໄປທີ່ມາກ່ອນຊິເຂົ້າປະເດັນ. ເຈົ້າໃຈຮ້ອນໂພດເນາະ, ໄຟຢູ່ໃນໃຈຂອງພວກເຈົ້າຫັ້ນນະ ດັບໄວ້ແດ່ ແລ້ວເຈົ້າຈະເຂົ້າໃຈທຸກສິ່ງທຸກຢ່າງເນາະ ທີ່ເກີດຂຶ້ນຢູ່ນີ້.